ມື້ນີ້ແຈກະຊິມາຣີວິວເຮັດຜັກກາດສົ້ມຄັ້ງແລກໃຫ້ທຸກຄົນເບິ່ງເດີ້. ກະເປັນຄັ້ງແລກຂອງຈອຍເລີຍທີ່ຈອຍມາເກັບຜັກກາດເປັນຜັກກາດສົ້ມໃຫ້ທຸກຄົນເບິ່ງ ເພາະວ່າປົກກະຕິແລ້ວກະຊິມີແຕ່ແມ່ ຫຼືວ່າແມ່ເຖົ້າຂອງເຮົາເປັນຄົນເຮັດໃຫ້ກິນ ຄືຈອຍບໍ່ເຄີຍເຮັດດ້ວຍຕົວເອງຈັກເທື່ອ. ນີ້ເປັນຄັ້ງແລກທີ່ຈອຍເຮັດຜັກກາດສົ້ມດ້ວຍຕົວເອງຄັ້ງແລກ ເພາະວ່າຮູ້ສຶກວ່າ ຜັກກາດປີນີ້ກະຄືປ່ອຍມັນແກ່ຊື່ໆ ເບິ່ງມັນແກ່ໝົດແລ້ວ ບໍ່ຮູ້ວ່າຊິເຮັດຫຍັງກິນ ກະຄືວ່າ ມີຫຼາຍຄົນກະຂໍມາແດ່ ບອກວ່າຈອຍຜັກກາດໄປເຮັດຜັກກາດສົ້ມໃຫ້ເບິ່ງແດ່ ຢາກເຫັນວ່າຊັ້ນ. ກະເລີຍມື້ນີ້ມາຖືໂອກາດເຮັດຜັກກາດສົ້ມໃຫ້ທຸກຄົນເບິ່ງ ກະເຮັດມື້ນີ້ກະບໍ່ໄດ້ເຮັດໜ້ອຍແລ້ວ ເຮັດຫຼາຍເລີຍ ເພາະວ່າອີກປະມານ 2-3 ມື້ຢູ່ບ້ານເຮົາກະ ຄອບຄົວຂອງຈອຍກະຊິມີງານໃຫຍ່ ກະຄືເຮັດທານໃຫ້ພໍ່ເຖົ້າ. ເພາະສະນັ້ນມື້ນີ້ຈອຍກະຄືມາຣີວິວເຮັດຜັກກາດສົ້ມໃຫ້ເບິ່ງ ເປັນຈັ່ງໃດກະກຽມໄປຮັບຊົມຄລິບເຕັມ ຄລິບຍາວກັນເລີຍເດີ້ທຸກຄົນ. ວ່າແລ້ວກະໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາຫາເກັບຜັກກາດມາເຮັດຜັກກາດສົ້ມ ຫຼືວ່າຜັກກາດດອງໃຫ້ທຸກຄົນເບິ່ງເປັນຄັ້ງແລກຂອງຈອຍເລີຍເດີ້. ຕັ້ງແຕ່ເກີດມາຈອຍບໍ່ເຄີຍເຮັດຈັກເທື່ອ ມີແຕ່ແມ່ເຖົ້າ ແລ້ວກະແມ່ຂອງຈອຍເປັນຄົນເຮັດ. ສ່ວນມື້ນີ້ຈອຍກະຄືຈະມາເຮັດດ້ວຍຕົວເອງສັກຄັ້ງໜຶ່ງໃນຊີວິດ ເບິ່ງວ່າມັນຊິເປັນກິນບໍ່ ມັນຈະສົ້ມບໍ່ ຫຼືວ່າມັນຈະເນົ່າບໍ່ ກະບໍ່ຮູ້ກັນ ບໍ່ຮູ້ເລີຍ ເພາະວ່າເປັນຄັ້ງແລກຂອງເຮົາ. ມື້ນີ້ຈອຍກະເລີຍວ່າຈະມາເກັບໄປເຮັດ ເພາະວ່າຖືໂອກາດຕອນອີກປະມານວັນທີ 19 ວັນທີ 20 ຢູ່ໃນຄອບຄົວຈອຍກະຄືຈະມີງານໃຫຍ່ ກະຄືຈະເຮັດທານໃຫ້ພໍ່ເຖົ້າ ເພາະວ່າພໍ່ເຖົ້າຂອງຈອຍຈາກໄປຕັ້ງແຕ່ 2023 ເຮົາບໍ່ໄດ້ເຮັດທານໃຫ້ເພິ່ນ ກະຄືປີນີ້ເຮົາກະເລີຍແບບວ່າ ຈະເຮັດທານໃຫ້ເພິ່ນ ແບບຫາເງິນເກັບເງິນໄດ້ແລ້ວ ກະເລີຍຊິເຮັດທານໃຫ້ພໍ່ເຖົ້າ ແລ້ວກະຄືຈອຍກະວ່າຜັກກາດກະປ່ອຍມັນແກ່ຊື່ໆ ກະເລີຍຊິເອົາມາເຮັດຜັກກາດສົ້ມ ຫຼືວ່າຜັກກາດດອງ ເອົາໄວ້ໃຫ້ຄົນທີ່ມາຮ່ວມງານ ພີ່ນ້ອງທີ່ມາຮ່ວມງານ ໃຫ້ເຂົາເຈົ້າກິນນຳ. ແບບນີ້ຈອຍກະເລີຍມາຫາເກັບຜັກກາດໄປເຮັດຜັກກາດສົ້ມເດີ້ທຸກຄົນ. ຜັກກາດກະຄືມັນແກ່ແຮງແລ້ວລະ ແບບເລີ່ມແກ່ໝົດແລ້ວ ຈອຍກະມາເລາະຕັດເອົາແຕ່ໃບແກ່ມັນ ໃບອ່ອນກະຈົ່ງໄວ້ ເພາະວ່າຮອດມື້ອັນເຮັດທານມາ ເຮົາກະຊິໄດ້ເອົາອັນໃບອ່ອນມັນໄປແກງ ຫຼືວ່າໄປໃສ່ຊີ້ນໝູ ໃສ່ຊີ້ນຄວາຍ ຫຍັງປະມານນີ້ອີກທຸກຄົນ. ເພາະສະນັ້ນເຮົາກະເລີຍເອົາໃບແກ່ມັນ ໃບອ່ອນເຮົາກະປ່ອຍເອົາໄວ້ ເພາະວ່າໃບອ່ອນເຮົາກະຈະເອົາໄວ້ແກງກິນມື້ງານໃຫຍ່ພ້ອມ ເພາະວ່າໃບແກ່ມັນກະຊິຖິ້ມຊື່ໆ ບໍ່ມີຜູ້ໃດກິນ ເຮົາກະເລີຍເອົາໄປເຮັດສົ້ມເລີຍ. ຈອຍກະຄືມາເລາະຫາເດັດເອົາທຸກຄົນ ກະຄືຈະເດັດເອົາໃບກົກມັນເດີ້ ໃບທີ່ມັນແກ່ແລ້ວ ແຕ່ວ່າບໍ່ຕ້ອງເອົາໃບທີ່ມັນເຫຼືອງເກີນໄປ ເຫຼືອງເກີນໄປເອົາໄປເຮັດມັນກະຜັກກະຊິເນົ່າບໍ່ແຊບອີກແບບນັ້ນ. ເຮົາກະເລີຍຈະເອົາໃບທີ່ມັນກຳລັງຈະແກ່ຫັ້ນແຫຼະທຸກຄົນ ແບບພໍດີພໍດີຫັ້ນນະ ຄືແບບນີ້ແຫຼະ. ຈອຍກະຊິລິເອົາແຕ່ໃບກົກມັນເດີ້ທຸກຄົນ ປ່ອຍໄວ້ມັນກະແກ່ຊື່ໆ ບໍ່ຮູ້ຈະໄປເຮັດຫຍັງກິນ. ເປັນຄັ້ງແລກເລີຍທີ່ຈອຍເຮັດຜັກກາດສົ້ມ ແລ້ວກະບໍ່ໄດ້ເຮັດອັນໜ້ອຍ ເຮັດໂຄດຫຼາຍ ຄືແບບວ່າປົກກະຕິມີແຕ່ແມ່ກັບແມ່ເຖົ້າຢູ່ເຮືອນເປັນຄົນເຮັດກິນເອງ ເຮັດກິນໃນຄອບຄົວ ກະເຮັດບໍ່ໄດ້ຫຼາຍ ເຮັດໜ້ອຍດຽວ ເຮັດສະເພາະຄອບຄົວກິນແບບນີ້ ເພາະວ່າເຮັດໄວ້ດົນມັນກະ ມັນສົ້ມເກີນໄປ ກິນກະບໍ່ແຊບ. ເຮົາກະເຮັດພໍແຕ່ວ່າມັນສົ້ມ ຜ່ານໄປ 2-3 ມື້ກະໄດ້ກິນແລ້ວ ຫຍັງແບບນີ້ນະທຸກຄົນ. ເຮັດແບບໜ້ອຍໆເອົາ ແຕ່ວ່າມື້ນີ້ຈອຍຊິເຮັດແບບຫຼາຍໆ ເປັນຄັ້ງແລກເລີຍ ຄັ້ງແລກໃນຊີວິດທີ່ເຮັດ ແລ້ວກະເຮັດຫຼາຍວັດດຽວເລີຍ. ຈັກບໍ່ຮູ້ວ່າມັນຊິເປັນກິນຫຼືບໍ່ເປັນກິນ ກະຊິລອງເຮັດເບິ່ງ. ຄັນບໍ່ເປັນກິນກະຊິໄດ້ລາບ ບໍ່ເຮັດຈັກເທື່ອ. ຄັນວ່າມັນໄດ້ກິນກະຄືຈະໄດ້ເຮັດຕໍ່ໄປເລື້ອຍໆ. ມື້ນີ້ເຮົາກະຄືມາເກັບກ່ອນທຸກຄົນ. ຜັກກາດກະຄືງາມແຮງ ເບິ່ງຄືຢ່າງເຫັນແຫຼະ. ແຕ່ລະກົກນີ້ເບິ່ງມັນທັງກົກ ໃບແກ່ມັນ ໃບກົກມັນກະເລີ່ມຈະແກ່ແລ້ວ ເຮົາກະຊິລິເອົາແບບນີ້ເລີຍທຸກຄົນ. ເຮົາກະຊິລິເອົາແຕ່ໃບແກ່ມັນເດີ້. ຈອຍກະເອົາມາສອງກະ ໃສ່ໜຶ່ງກະຕ່າ ແລ້ວກະຊິໃສ່ແບບຖົງອີກທຸກຄົນ ເພາະວ່າເອົາມັນຫຼາຍເລີຍ ເອົາມັນໃຫ້ມັນໝົດເລີຍ ສະເພາະໃບແກ່. ປ່ອຍໄວ້ກະຊິຖິ້ມຊື່ໆ. ແມ່ຂອງຈອຍກະບອກວ່າເອົາມາເຮັດເລີຍ ເອົາມາເຮັດມັນຫຼາຍເລີຍ ເອົາເຮັດໜ້ອຍມັນກະບໍ່ພໍກິນ ເອົາມັນໝົດເລີຍເດີ້ ຜັກກາດອັນເດີແກ່ນະ ບໍ່ຕ້ອງຈົ່ງມັນໄວ້. ຈົ່ງມັນໄວ້ກະບໍ່ມີຜູ້ໃດກິນດອກ ເພາະວ່າດຽວນີ້ເຮົາບໍ່ຄ່ອຍຢາກແລ້ວ ຜັກກາດກະປ່ອຍມັນແກ່ຊື່ໆ ຢາກຂາຍກະບໍ່ມີຜູ້ໃດຊື້ ເພາະວ່າຢູ່ບ້ານເຮົາມັນບໍ່ມີຕະຫຼາດ. ແລ້ວທີ່ສຳຄັນເລີຍ ຈອຍກະບໍ່ຄ່ອຍມັກຂາຍດອກທຸກຄົນ ເລື່ອງທຸກຢ່າງໃນຄອບຄົວຂອງຈອຍ ຄັນວ່າປູກມາແລ້ວຈອຍຈະບໍ່ຄ່ອຍຂາຍ ບາງທີກະຈົ່ງໄວ້ເຮັດຄລິບ ແລ້ວກະ ຫຼືວ່າຈົ່ງໄວ້ກິນໃນຄອບຄົວແບບນີ້. ຄັນເຮົາຂາຍໄປແລ້ວເຮົາບໍ່ມີ ເຮົາໄປຫາຊື້ນຳຄົນອື່ນມັນບໍ່ຄ່ອຍມີແບບນີ້ນະ ກະເລີຍແບບໄດ້ຖືໂອກາດປູກແລ້ວກະຈົ່ງໄວ້ກິນເອງແບບນີ້ທຸກຄົນ. ຫຼັງຈາກນີ້ເຮົາກະຄືໄດ້ພໍແລ້ວທຸກຄົນ ເຕັມໜຶ່ງຖົງ ແລ້ວກະໜຶ່ງກະຕ່າ ຫຼືວ່າຈອຍກະຈະເປກັບໄປຖຽງນາແລ້ວເດີ້. ອັນນີ້ກະຄືມາລິຕອນປະມານ 10 ໂມງເຊົ້າທຸກຄົນ ລິມາໄດ້ແບບນີ້ໄດ້ພໍແລ້ວກະຄືກັບ ແຕ່ວ່າກັບກະຄືຍາກຢູ່ທຸກຄົນ ເພາະວ່າຖ່າຍຄລິບນຳ. ພໍມາແລ້ວເບິ່ງມັນແດດກຳລັງແຮງທຸກຄົນ ກະເລີຍຕາກແດດຈັກໜ້ອຍໜຶ່ງ ຜັກກາດກ່ອນເຮົາຊິເຮັດສົ້ມ ຄືເຮົາຈະຕ້ອງຕາກແດດກ່ອນເດີ້. ແມ່ຂອງຈອຍບອກວ່າເຮົາຕ້ອງຕາກແດດກ່ອນ ຕາກແດດໃຫ້ມັນໝາດຈັກໜ້ອຍໜຶ່ງ ໃຫ້ມັນຫ່ຽວຈັກໜ້ອຍໜຶ່ງ ເວລາເຮົາໄປຕຳມັນຈັ່ງຈະບໍ່ໄດ້ຍາກ ມັນກະຄືຈະຕຳງ່າຍ ມັນກະຈະເປັນຜັກທີ່ຫຍາບ. ຄັນວ່າເຮົາໄດ້ມາແບບນີ້ ເຮົາໄປຕຳເລີຍ ຜັກມັນກະຊິໝຸ່ນຊິເລະໝົດ ເພາະວ່າມັນຍັງອ່ອນຢູ່ ເຮົາຕ້ອງຕາກແດດໄວ້ຈັກໜ້ອຍໜຶ່ງ ໃຫ້ມັນຫ່ຽວລົງຈັກໜ້ອຍໜຶ່ງວ່າຊັ້ນ. ຈອຍກະເລີຍເອົາມາຕາກແດດກ່ອນທຸກຄົນ ກະຄືຕາກແດດກະຄືແບບເຫັນແລ້ວ ເອົາເປົາດຽວມັນກະບໍ່ພໍ ກະຕ້ອງເອົາສອງເປົາມາປູ ແລ້ວກະຄືຕາກນຳເປົາແບບນີ້ເລີຍ. ຕັກນ້ຳເປົ່າແລ້ວກໍຊິພະຍາຍາມເບິ່ງ ເພາະວ່າເຜື່ອຢ້ານໂຕຄວາຍຊິມາກິນເດ້ ໂຕຄວາຍກໍເຮົາປ່ອຍປະລະເລີຍເລີຍຢູ່ໃນກາງນາ. ອັນນີ້ເຮົາກໍຕາກເອົາໄວ້ກ່ອນທຸກຄົນ ຫຼັງຈາກນີ້ເຮົາກໍຕາກເອົາໄວ້ ປະເອົາໄວ້ແລ້ວກໍໄປເຮັດວຽກຢ່າງອື່ນ. ຕົກແລງມາເຮົາກໍຄືເບິ່ງຜັກກາດມັນກໍເລີຍຍຸບລົງແລ້ວ ກໍຊິໄດ້ມາກູ້ກຽມໄປເຮັດຜັກກາດສົ້ມມື້ແລງເລີຍທຸກຄົນ ເພາະວ່າມັນກໍ 4-5 ໂມງແລງແລ້ວ ຕາກໄວ້ໂຄດຫຼາຍຊົ່ວໂມງຢູ່ເດີ ຜັກກາດມັນກໍເລີ່ມແຫ້ວລົງຈັກໜ້ອຍໜຶ່ງ ແບບຢ່າງທີ່ເຫັນນີ້ແຫຼະທຸກຄົນ. ເຮົາກໍຈະໄດ້ກຽມເອົາໄປຕຳບັດນີ້ ເພາະວ່າຕ້ອງຕຳກໍໄດ້ເຮັດຜັກກາດສົ້ມ. ບໍ່ຮູ້ວ່າແຖວອື່ນເຂົາເຮັດຈັ່ງໃດເຮັດຜັກກາດສົ້ມ ແຕ່ຢູ່ບ້ານຈ້ອຍເວລາເຮົາເຮັດຜັກກາດສົ້ມ ເຮົາກໍຕ້ອງຕຳກ່ອນເດ້ທຸກຄົນ ມັນຈັ່ງຈະເຮັດໃຫ້ຜັກເຮົາມັນຈະໄດ້ສົ້ມໄວ ຫຼືວ່າເຮັດໃຫ້ຜັກເຮົາມັນບໍ່ເນົ່າອີ່ຫຍັງແບບນີ້ທຸກຄົນ. ເພາະວ່າຄັນເຮົາບໍ່ຕຳຜັກ ສ່ວນຫຼາຍມັນຈະເນົ່າ ແລະອີກຢ່າງຜັກກາດເວລາເຮົາເອົາມາເຮັດສົ້ມແບບນີ້ ເຮົາໄປເກັບມາ ສ່ວນຫຼາຍຜັກກາດຫວານ ຫຼືວ່າຜັກກາດຢ່າງອື່ນເຂົາຊິບໍ່ເອົາ ຜັກກາດຂາວກໍບໍ່ຄ່ອຍເອົາ ສ່ວນຫຼາຍເຂົາຊິເອົາຜັກກາດຫງີດ ຫຼືວ່າຜັກກາດຂົມເດ້ທຸກຄົນ. ເຂົາຊິເອົາຜັກກາດຂົມມາເຮັດສົ້ມມັນຈັ່ງບໍ່ເນົ່າ ຄັນເອົາຜັກກາດຂາວ ຫຼືວ່າເອົາຜັກກາດທີ່ຫວານໆມາເຮັດສົ້ມ ມັນສ່ວນຫຼາຍມັນຈະເນົ່າ. ເພາະສະນັ້ນເວລາເຮົາໄປເກັບ ສ່ວນຫຼາຍມັນຈະເກັບເອົາຜັກກາດຂົມເດີ ຜັກກາດທີ່ເອົາມາແກງກິນແລ້ວມັນຂົມ ຫຼືວ່າມັນຫງີດຫັ້ນ ເຂົາຊິເອົາມາໄວ້ເຮັດສົ້ມມັນຈັ່ງແຊບແບບນັ້ນນະທຸກຄົນ. ກໍຄືເຮົາກໍຄືເອົາແຕ່ຜັກກາດຂົມເດີ ຜັກກາດທີ່ຈ້ອຍເອົາສ່ວນຫຼາຍຈະແມ່ນຜັກກາດຂົມໝົດເລີຍເອົາມາເຮັດນະ ເພາະວ່າຜັກກາດຂາວມັນແນວວ່າແຫຼະ ເຮັດບາງທີມັນກໍເນົ່າບໍ່ໄດ້ກິນ ຜັກກາດທີ່ມັນຫວານຈະຄ່ອນຂ້າງຈະເນົ່າເດ້ທຸກຄົນ. ເພາະສະນັ້ນເຮົາກໍເລີຍຕ້ອງເອົາຜັກກາດຂົມ ເຮົາເອົາມາເຮົາກໍຊອຍໃສ່ຄົກແບບນີ້ແຫຼະທຸກຄົນ ຊອຍໃສ່ຄົກແລ້ວກໍຕຳ ຕຳ ຕຳຈັກໜ້ອຍໜຶ່ງໃຫ້ມັນແຫຼກຈັກໜ້ອຍໜຶ່ງເດີທຸກຄົນ ເພາະວ່າຄັນເຮົາບໍ່ຕຳຈັກໜ້ອຍ ເອົາໄປເຮັດຄືຢ່າງວ່າແຫຼະ ມັນອາດຈະເຮັດໃຫ້ຜັກເຮົາເນົ່າ ຫຼືວ່າມັນກະເຫິງສົ້ມແຮງ ກວ່າມັນຈະສົ້ມໄດ້ມັນກໍຕ້ອງໃຊ້ເວລາ. ເພາະສະນັ້ນເຮົາຕຳແບບນີ້ມັນກໍຄືຈະສົ້ມໄວເດ້ທຸກຄົນ. ເອົາຜັກເຮົາຕຳແບບນີ້ ຕຳແບບນີ້ເພື່ອໃຫ້ການທີ່ແບບວ່າມັນການໃຫຍ່ໃຫ້ມັນແຫຼກລົງ ໃຫ້ເຮົາແບບຄືເອົາຄ້ອນທຸບນີ້ແຫຼະ ມັນກໍຊິເປື່ອຍຈັກໜ້ອຍໜຶ່ງແບບນີ້ທຸກຄົນ. ເຮົາບໍ່ຕ້ອງຕຳໃຫ້ມັນແຫຼກເກີນໄປເດ້ ເຮົາຈະຕຳແບບພໍດີພໍດີນະ ໃຫ້ການອັນທີ່ມັນ ການໃຫຍ່ມັນຫັ້ນແບບແຫຼກລົງໜ້ອຍໜຶ່ງ ໃຫ້ມັນໝຸ່ນລົງໜ້ອຍໜຶ່ງນະທຸກຄົນ ເພາະວ່າການມັນໃຫຍ່ເກີນໄປ ກວ່າມັນຊິແຕກກໍບໍ່ແມ່ນເລື່ອງງ່າຍຫຍັງແບບນີ້ນະ. ເຮົາກໍຕ້ອງຕຳກ່ອນແບບນີ້ນະ ຕຳຈັ່ງໄປເຮັດມັນຈັ່ງກິນມັນຈັ່ງແຊບ. ເພາະສະນັ້ນເຮົາກໍຄືຕ້ອງຕຳ ກໍຊອຍໃສ່ຄົກໂຄດຫຼາຍເທື່ອທຸກຄົນ ກວ່າຊິໝົດ ເພາະວ່າມັນກໍຄົກກໍໜ້ອຍແດ່ ອີກຢ່າງກໍຄືຜັກກໍຫຼາຍແຮງ. ຈ້ອຍເອົາມາເຮັດກໍຄືຈະໄດ້ໃສ່ເປັນສອງຄຸດ້ວຍກັນເລີຍທຸກຄົນ ໃສ່ຄຸແລກແລ້ວກໍຕ້ອງໃສ່ຄຸທີສອງ ອີ່ຫຍັງແບບປະມານນີ້ນະ ເພາະວ່າໃສ່ຄຸດຽວມັນກໍບໍ່ໝົດເດ້ ເວລາເຮົາຕຳອະ ເພາະຄັນເຮົາໄປເອົາກໍໂຄດໄດ້ຫຼາຍ ເພາະມັນ ອັນນີ້ມັນຍຸບລົງກໍຄືຈະໄດ້ໜ້ອຍແບບນີ້ທຸກຄົນ. ແລ້ວນີ້ກໍຄືແລ້ວແລ້ວ ສຳລັບການຕຳຂອງເຮົາ ກໍຄືຕໍ່ໄປຈະຕ້ອງໄປລ້າງນ້ຳ ພໍຕຳແລ້ວຈົນວ່າເກືອບຊິມືດທຸກຄົນ ເພາະວ່າໃຊ້ເວລາດົນເຕີບ. ກໍຄືໄປລ້າງນ້ຳ ເຮົາກໍຄືລ້າງໃນລຳທານແລ້ວເດີທຸກຄົນ ເພາະວ່ານ້ຳໃນຖຽງນານ້ຳຫ້ວຍຂອງຈ້ອຍ ອັນມັກລ້າງເຮັດແນວກິນຫັ້ນ ຕອນນີ້ນ້ຳມັນນ້ອຍ ມັນບໍ່ພໍໃຊ້ ເວລາເຮົາຈະລ້າງແບບນີ້ມັນບໍ່ທັນເວລາດອກ ເພາະວ່າມັນຈະມືດແລ້ວ ກໍເລີຍໄປລ້າງຢູ່ນຳແມ່ເອົາ ໄປລ້າງໃນນ້ຳແມ່ນ້ຳລຳທານເອົາ ມັນຈະໄດ້ງ່າຍແບບນີ້. ເຮົາກໍຈະຕຳແບບນີ້ ຈະຕ້ອງລ້າງນ້ຳກ່ອນທຸກຄົນ ລ້າງນ້ຳເພື່ອໃຫ້ມັນອອກແບບວ່າມັນອັນຫງີດອັນຂົມມັນຫັ້ນແຫຼະ. ເພາະວ່າຜັກກາດນີ້ມັນຈະຂົມຢູ່ແລ້ວນະທຸກຄົນ ຜັກກາດນີ້ມັນຈະຂົມແລ້ວມັນກໍຄືຈະຫງີດແບບນີ້ ເພາະສະນັ້ນເຮົາກໍຄືຕຳແລ້ວກໍຈະຕ້ອງໄປລ້າງນ້ຳເພື່ອອອກອັນຫງີດອັນຂົມມັນຈັກໜ້ອຍ ເຮົາເຮັດມັນຈັ່ງຈະສົ້ມໄວຄືວ່າແຫຼະ. ຄັນມັນຂົມແລ້ວເຮັດຜັກກາດມັນກໍຈະບໍ່ແຊບ ແລ້ວມັນກໍຈະຂົມ ບໍ່ມີຜູ້ໃດຢາກກິນຜັກກາດສົ້ມ ກາຍເປັນຜັກກາດຂົມ ກໍບໍ່ມີຜູ້ໃດຢາກກິນເດ້. ເພາະສະນັ້ນເຮົາກໍຕ້ອງເອົາໄປລ້າງນ້ຳກ່ອນ. ລ້າງນ້ຳເຮົາກໍເບິ່ງໄປນຳວ່າມັນມີຂີ້ເຫຍື້ອຕິດບໍ່ ຄັນມີຂີ້ເຫຍື້ອຕິດເຮົາກໍເອົາຖິ້ມ ຫຼືວ່າໃບທີ່ມັນແກ່ມັນເຫຼືອງອັນດີທີ່ເຮົາອັນລົງຕຳມານຳກັນ ເຮົາກໍເອົາຖິ້ມຄືກັນ ເພາະວ່າໃບທີ່ມັນແກ່ແບບມັນເຫຼືອງຫັ້ນ ເຮົາເອົາໄປເຮັດມັນກໍເຮັດໃຫ້ຜັກເຮົາເປັນສີບໍ່ງາມ ແລ້ວມັນກໍຊິເນົ່າຫຍັງປະມານນີ້ນະທຸກຄົນ. ເຮົາກໍລ້າງໄປເລື້ອຍໆ ກວ່າຊິແລ້ວກໍບໍ່ແມ່ນເລື່ອງງ່າຍຄືວ່າແຫຼະ ເພາະວ່າເຮົາເຮັດຫຼາຍ ປົກກະຕິນີ້ເຮົາເຮັດສ່ຳຄືຈັ່ງທີ່ຈ້ອຍຈັບນີ້ແຫຼະທຸກຄົນ ເຮົາຈະເຮັດສ່ຳແຄ່ນີ້ ໃນຄອບຄົວເຮົາຈະເຮັດໜ້ອຍດຽວ ແລ້ວກໍກິນໄດ້ຫຼາຍມື້ເຕີບ ແຕ່ວ່າອັນນີ້ເຮົາຈະເຮັດກິນຫຼາຍຄົນ ກໍເລີຍເຮັດຫຼາຍ ເຮັດຫຼາຍ ຫຼາຍແຮງເລີຍແຫຼະ ມາລ້າງຈົນກວ່າຊິແລ້ວ ຈະບໍ່ແມ່ນເລື່ອງງ່າຍທຸກຄົນ ເສີໂຄດຫຼາຍສາເລີຍກວ່າມັນຊິແລ້ວ ເພາະວ່າມັນຫຼາຍແຮງແບບນີ້ນະ. ຄືປົກກະຕິຄືວ່າແຫຼະ ເອົາໃສ່ເຕັມສາແບບທີ່ຈ້ອຍລ້າງນີ້ ກໍກິນໃນຄອບຄົວເຮົາກິນໄດ້ເປັນ 10 ມື້ກໍຈັ່ງໝົດເດ້ ເພາະວ່າເຮົາກໍກິນບໍ່ໄດ້ຫຼາຍຂະໜາດນັ້ນ. ອັນນີ້ເຮົາເຮັດແບບກິນຫຼາຍຄົນ ເຮົາກໍຕ້ອງເຮັດມັນຫຼາຍໆແນວວ່າແຫຼະ. ອັນນີ້ເຮົາກໍລ້າງນ້ຳທຸກຄົນ. ຫຼັງຈາກນີ້ລ້າງໄປລ້າງມາກໍຄືແລ້ວລອບສຸດທ້າຍແລ້ວທຸກຄົນ. ອັນນີ້ສຳລັບການລ້າງຂອງເຮົາ ບັດນີ້ເຮົາກໍຄືແລ້ວແລ້ວ ສາກໍລ້າງກຽມຈະໄປເຮັດແນວກິນໄປປຸງກ່ອນທຸກຄົນ ວ່າເອົາຫຍັງໃສ່ແດ່ ກໍໄປເບິ່ງກັນເລີຍເດີ ວ່າຈ້ອຍຊິເອົາຫຍັງໃສ່ແດ່ ເວລາເຮົາເຮັດຜັກສົ້ມຢູ່ບ້ານເຮົາ. ອັນນີ້ກໍຄືໄປຂົ້ວເຂົ້າໃນຫ້ວຍເດີທຸກຄົນ. ຕໍ່ມາເຮົາກໍຄືເອົາອັນຊາມມາປົງໄວ້ ແລ້ວກໍເອົາຄຸກຽມໄວ້ ແລ້ວກໍເອົານ້ຳອັນທີ່ເຮົາກິນໄດ້ຫັ້ນແຫຼະ ຖອກໃສ່ໃນຊາມເຂົ້າໄປທຸກຄົນ. ເຮົາກໍໃສ່ຫຼາຍເລີຍເດີ. ຕໍ່ມາກໍເອົາເກືອໃສ່ ເກືອກໍໃສ່ບ່ວງດຽວກໍບໍ່ພໍ ຈະຕ້ອງໃສ່ສອງສາມບ່ວງ ຈົນກວ່າມັນຊິພໍ ເພາະຜັກກາດມັນຫຼາຍ. ແລ້ວກໍເອົາເຂົ້າໜຶ້ງໃສ່ນຳເດີທຸກຄົນ. ເຂົ້າທີ່ເຮົາໜຶ້ງເດີ ບໍ່ແມ່ນເຂົ້າເຈົ້າເດ້ ເຂົ້າທີ່ເຮົາໃສ່ຈະແມ່ນເຂົ້າທີ່ເຮົາໜຶ້ງ ເຂົ້າໜຽວ ຈະແມ່ນເຂົ້າໜຽວໃສ່ນຳ ມັນຈັ່ງຈະໄດ້ສົ້ມໄວ. ຄັນເຮົາບໍ່ໃສ່ເຂົ້າໜຽວ ສ່ວນຫຼາຍຜັກມັກຈະເນົ່າແບບນີ້. ຄັນເຮົາບໍ່ຊ່າງເຮັດ ເຮົາກໍຕ້ອງໃສ່ເຂົ້າໜຽວໃສ່ເກືອແບບນີ້ເດີທຸກຄົນ. ຕໍ່ມາກໍເອົາຜັກກາດທີ່ເຮົາລ້າງມາໃສ່ເລີຍແບບນີ້ນະ. ຜັກກາດທີ່ເຮົາລ້າງມາໃສ່ແລ້ວ ຕໍ່ມາກໍຈະຕ້ອງພະຍາຍາມຄົນໃຫ້ມັນເຂົ້າກັນ. ຄົນ ເຮົາຊິເອົາບ່ວງຄົນມັນກໍບໍ່ໄດ້ດອກ ເພາະວ່າມັນຫຼາຍແຮງ. ເຮົາຊິເອົາຊ້ອນຫັ້ນມາໂຄເລມັນກໍບໍ່ໄດ້. ເຮົາຈະເອົາມືແບບໃສ່ຖົງຢາງ ເຮົາກໍບໍ່ມີ ແບບວ່າອັນໃສ່ອັນຖົງຢາງຄົນນູ້ນນີ້ນັ້ນນະ ມັນບໍ່ມີ. ເພາະສະນັ້ນເຮົາກໍເລີຍເອົາມືເຮົານີ້ແຫຼະທຸກຄົນ ເຮົາກໍຄົນເຂົ້າໄປໃຫ້ມັນເຂົ້າກັນແບບນີ້ເດີ. ຄືຫຼາຍແຮງທຸກຄົນ ໃສ່ຊາມໃຫຍ່ແບບນີ້ກໍຄືເຕັມເລີຍ. ຈ້ອຍຄິດວ່າຮອດມື້ງານມາ ຄັນວ່າມັນເປັນກິນນີ້ ໜ້າຈະພໍກິນຢູ່. ບໍ່ຮູ້ວ່າມັນຊິພໍຫຼືບໍ່ພໍ ກໍຖ້າເບິ່ງ ແຕ່ວ່າຄິດວ່າໜ້າຈະພໍຢູ່ ເພາະວ່າເຮົາບໍ່ແມ່ນກິນ ຄັນວ່າກິນມື້ດຽວໜ້າຈະເຫຼືອ ແຕ່ວ່າຫຼັກໆເຮົາເຮັດທານນີ້ ຢ່າງໜ້ອຍກໍຕ້ອງກິນປະມານສາມມື້ເດ້ທຸກຄົນ. ເວລາເຮັດທານຢູ່ບ້ານຈ້ອຍ ສ່ວນຫຼາຍເຂົາຈະເຮັດກິນປະມານສອງ ຫຼືວ່າສາມມື້ນີ້ແຫຼະ ກວ່າຊິແລ້ວນະ ກຽມເຮັດນູ້ນນີ້ນັ້ນນຳແບບນີ້. ຫຼັງຈາກນີ້ເຮົາກໍຊີມເບິ່ງວ່າມັນຈອບເກືອບໍ່ ມັນຈອບເກືອແລ້ວ ເຮົາກໍຄືເອົາໃສ່ໃນຄຸເຂົ້າໄປເລີຍທຸກຄົນ ເອົາໃສ່ໃນຄຸເລີຍ ເພາະວ່າຈ້ອຍຈະເຮັດໃສ່ຄຸເລີຍ ເພາະວ່າໃສ່ຄຸແລ້ວກະສ່ວນທີ່ເຫຼືອນ້ຳມັນ ເຮົາກໍບໍ່ຕ້ອງຖອກຖິ້ມເດີທຸກຄົນ ເອົານ້ຳມັນໃສ່ນຳແບບນີ້ເດີ. ອັນນີ້ກໍຄືແລ້ວແລ້ວ ສຳລັບການເຮັດຜັກກາດສົ້ມຂອງຈ້ອຍ. ຢາກຮູ້ວ່າມັນຊິເປັນກິນບໍ່ ກໍຖ້າມາລຸ້ນຕອນມັນອີກຈັກສອງສາມມື້ ຈ້ອຍຈັ່ງຊິຖ່າຍໃຫ້ເບິ່ງອີກທຸກຄົນ. ສຳລັບຄລິບຕົວນີ້ ຈ້ອຍກໍຊິເຮັດແຄ່ວິທີເຮັດໃຫ້ເບິ່ງເດີ ວິທີເຮັດໃນອັນບ້ານເຮົາກໍຄືເຮັດແນວນີ້ແຫຼະ ເຮັດຜັກກາດສົ້ມນະ. ກໍຄືແລ້ວແລ້ວທຸກຄົນ ກໍເອົາຝາປິດເອົາໄວ້ ແລ້ວປະໄວ້ອີກປະມານສອງສາມມື້ກວ່າຊິໄດ້ກິນ. ສຳລັບຄລິບນີ້ ຈ້ອຍກໍຊິໄດ້ຂໍຈົບສ່ຳນີ້ແລ້ວທຸກຄົນ. ແລ້ວຖ້າເບິ່ງ ຖ້າລຸ້ນວ່າຕອນມັນເປັນກິນ ຈ້ອຍກໍຖ່າຍໃຫ້ເບິ່ງອີກເທື່ອໜຶ່ງວ່າເຮັດແນວໃດກິນ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວເດີ ແລ້ວພົບກັນໃໝ່ຄລິບໜ້າ ແລ້ວກໍບາຍບາຍ.